ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ ນະຄັບ. ພາບນີ້ກໍຄືເປັນພາບທີ່ຈີນລ່ອນທອງຢູ່ໃນປະເທດລາວ. ໄປຊົມຄລິບກັນຄັບ. No, yog no yog es tsheb ntawm lub tsheb peb puas yim caum na. Yog no ces tsim no tsis tshua muaj hauj lwm ua ces yog đổ lé thăm măn đài ces Nyab Laj ces zaum pov pab xum pawg lug no tiag, ces tso rau yawg ua tiag. Twb tuaj es tsheb lub npaum li xav no ces laiv xoob tsheb tiag, pab Nyab Laj no sib zoo kawg. Yog koj yeej ua laiv dog dig ces lawv tso koj ua na. Yawg zaum hauv tau tsheb no ces yog es tsheb ntawm lub tsheb no, lawv tso yawg ua na. Ces yawg Nyab Laj xu hawm Nyab Laj no cia li los kauv pab xum ntawm hauv kuv thaij ntawd xwb. Nag hmo yawg twb los nyob qab tas kev teg thiab. Tsis muaj xu hawm ces nyob no, tsis muaj xu hawm ces Nyab Laj cia ເອົາ ພີ່ນ້ອງເບິ່ງແລ້ວເຫັນກັນຈັ່ງໃດນະຄັບ ກ່ຽວກັບພາບນີ້ ຄລິບນີ້? ນີ້ຄືເປັນຄລິບທີ່ຈີນລ່ອນທອງຢູ່ໃນປະເທດລາວ. ຕອນນີ້ທັງໄມ້ ທັງທອງ ທັງດິນ ທຸກຢ່າງນະຄັບ ຈີນເຂົ້າມາໄດ້ແບບສະບາຍເລີຍນະ. ຕອນນີ້ກໍຄືປະຊາຊົນກໍຍັງລຳບາກຢູ່ຄືເກົ່າ ກໍຄືດັ່ງທີ່ເຫັນນັ້ນລະຄັບພີ່ນ້ອງ. ປະຊາຊົນກໍຍັງລຳບາກ ຍັງຫາເຊົ້າກິນຄ່ຳຢູ່ຄືເກົ່າ. ບາງຄົນກໍບໍ່ມີແມ້ກະທັ່ງທີ່ດິນທີ່ຈະທຳມາຫາກິນເນາະ ເພາະວ່າຈີນໄປສຳປະທານທຸກຄົນ ແລ້ວກໍເອົາທີ່ດິນຂອງປະຊາຊົນເນີ້ຍ ທີ່ວ່າເຂົາຂຸດເຂົາຕັກ ທີ່ວ່າເຂົາລ່ອນທອງຢູ່ໃນຕອນນີ້ນະຄັບ ກໍຄືເປັນທີ່ດິນຂອງປະຊາຊົນລາວເນາະ ແລະ ເກີດເຫດການແບບນີ້ມາຍາວນານແລ້ວ. ຄືເຂົາຂຸດເອົາບ່ອນນີ້ໝົດ ເຂົາກໍຍ້າຍໄປບ່ອນໃໝ່. ຄືຕອນນີ້ແທບຈະຮອບປະເທດລາວແລ້ວນະ ຕັ້ງແຕ່ໃຕ້ຈົນຮອດເໜືອ ຕັ້ງແຕ່ຊາຍແດນຈີນຈົນສຸດຊາຍແດນລາວ ແລ້ວກໍຫວຽດນາມນະຄັບພີ່ນ້ອງ ກໍຄືຕັ້ງແຕ່ເໜືອສຸດຈົນໃຕ້ສຸດ. ຕອນນີ້ນະຄັບ ທີ່ດິນນະ ທີ່ດິນສວນ ຈີນກໍມາເອົາໄປເຮັດສວນກ້ວຍ ທັງໆທີ່ເປັນທີ່ດິນຂອງປະຊາຊົນ ແລະ ທີ່ດິນນະຄັບ ເຂົາມາຕວດ ເຂົາມາເຊັກນະວ່າມີທອງ ເຂົາກໍຂຸດທອງ. ທຸກຄົນຄິດເຫັນກັນຈັ່ງໃດ? ຄືສ່ວນຕົວບ່າວລຳເນາະ ກໍໂຄດສົງສານປະຊາຊົນເລີຍນະຄັບ ໂຄດສົງສານເລີຍ. ເປັນແບບນີ້ມາດົນນານ ແຕ່ບໍ່ມີການແກ້ໄຂ ບໍ່ມີການເບິ່ງແຍງ ບໍ່ມີການໃສ່ໃຈປະຊາຊົນຫຍັງເລີຍທຸກຄົນ. ອັນນີ້ກໍຄືອາດຈະມີການຮ່ວມມືກັບທາງ ອີ່ຫຍັງນະ ນາຍທຶນນະຄັບ ນາຍທຶນລາວບວກກັບນາຍທຶນຈີນເຖິງເຮັດໄດ້ນະຄັບ. ຖ້າມີແຕ່ຈີນຢ່າງດຽວກໍບໍ່ສາມາດທີ່ຈະເຮັດໄດ້ແນ່ນອນເລີຍຕົງນີ້ນະ. ມັນກໍຕ້ອງມີນາຍທຶນລາວຮ່ວມມືນຳນະຄັບ ຊ່ອຍຊັບພອດກັນ. ຄືຖ້າເປັນ ສົມມຸດວ່າຢູ່ປະເທດໄທນະຄັບ ພີ່ນ້ອງ ຂໍອະນຸຍາດແບບເອີ່ຍເຖິງປະເທດໄທນະຄັບ ຂໍອະນຸຍາດເນາະ ເພາະວ່າຖ້າເປັນທາງປະເທດໄທເນີ້ຍ ຄືເຂົາບໍ່ຍອມດອກນະຄັບ. ຕໍ່ໃຫ້ພື້ນທີ່ຕົງນັ້ນນະບໍ່ມີເຈົ້າຂອງ ຫຼືວ່າເປັນພື້ນທີ່ຕົວໃດກໍຕາມ ເຂົາບໍ່ປ່ອຍໃຫ້ມາຂຸດຢູ່ໃນປະເທດເຂົາ. ຖ້າເຂົາຈະຂຸດ ເຂົາກໍຈະຂຸດເອົາເອງ ເພື່ອເອົາເງິນຕົງນັ້ນມາສົມທົບທຶນ ມາສ້າງແປງນະຄັບ ມາພັດທະນາປະເທດ. ແຕ່ສຳລັບປະເທດລາວບໍ່ແມ່ນແບບນັ້ນ. ຂໍພຽງແຕ່ວ່າໄດ້ເງິນເຂົ້າຖົງ ເຂົາເອົາເບິດ ເຂົາເຮັດເບິດ ຄືເງິນເປັນໃຫຍ່ທຸກຄົນ. ນີ້ລະເປັນຫຍັງຄົນລາວນະ ຄົນລວຍກໍລວຍແທ້ລວຍວ່າ ຄົນຈົນກໍຈົນແທ້ຈົນວ່າ ກໍຄືປະຊາຊົນທີ່ເຫັນໃນຕອນນີ້ລະ ປະຊາຊົນເຈົ້າຂອງດິນນະຄັບ ກໍຄືຍັງຈົນຢູ່ຄືເກົ່າ ຍັງລຳບາກຢູ່ຄືເກົ່າ. ໜັກກວ່າເກົ່າກໍຄືບໍ່ມີທີ່ທຳມາຫາກິນອີກ ເພາະວ່າທີ່ບາງພື້ນທີ່ນະ ເຂົາໄປເບິ່ງມັນງາມ ເຂົາໄປຕວດໄປເຊັກ ມັນບໍ່ມີທອງ ບໍ່ມີແຮ່ ເຂົາກໍເອົາໄປປູກສວນກ້ວຍ. ບາງພື້ນທີ່ເຂົາໄປຕວດໄປເຊັກ ມີແຮ່ ມີທອງ ເຂົາກໍຂຸດ. ທຸກຄົນ ເຫັນແລ້ວໂຄດສົງສານປະຊາຊົນເລີຍນະຄັບ. ພື້ນທີ່ທັງໝົດທີ່ວ່າຊາວຈີນຂຸດຢູ່ໃນຕອນນີ້ນະຄັບ ກໍຄືເປັນພື້ນທີ່ຂອງປະຊາຊົນ. ພໍ່ແມ່ປະຊາຊົນຍັງລຳບາກ. ຄືບ່າວລຳກໍບໍ່ຢາກເວົ້າຫຼາຍພີ່ນ້ອງນະ ກໍຄືດັ່ງທີ່ເຫັນນະຄັບພີ່ນ້ອງ ເບິ່ງແລ້ວກະ ຄອມເມັນມາພີ່ນ້ອງ ຈິນຕະນາການມານຳກັນນະຄັບ. ເພາະວ່າທີ່ຜ່ານມາມັນກໍມີມາໂດຍຕະຫຼອດ ກໍຄືປະຊາຊົນບໍ່ຍອມ ແລ້ວກໍຍັງມີການເອົາເຈົ້າໜ້າທີ່ລາວນີ້ໄປຂົ່ມຂູ່ປະຊາຊົນລາວອີກນະ ກໍມີຫຼາຍເຫດການນະຄັບພີ່ນ້ອງນະ ມີຫຼາຍ ບໍ່ໄດ້ມີພຽງແຕ່ສ່ຳນີ້ ເພາະທຸກວັນນີ້ນະຄັບ ເປັນໂລກໂຊຊຽວ ຢ່າລືມວ່າຖ້າເຈົ້າເຮັດຜິດນະຄັບ ໂລກໂຊຊຽວຈະທຳງານ ນີ້ແຫຼະທຸກຄົນ ເພາະວ່າຫຼາຍສິ່ງຫຼາຍຢ່າງນະຄັບ ມັນເກີດຂຶ້ນຢູ່ໃນປະເທດລາວແລ້ວ ມັນບໍ່ມີການແກ້ໄຂ ມັນບໍ່ມີການປັບປຸງ ທຸກວັນນີ້ປະຊາຊົນເດືອດຮ້ອນ ປະຊາຊົນບໍ່ມີທີ່ທຳມາຫາກິນແລ້ວ ຜູ້ໃດມາຮັບຜິດຊອບ ຜູ້ໃດມາເບິ່ງແຍງ ບໍ່ມີເລີຍ ຄືປະຊາຊົນຕ້ອງເອົາຕົວເອງລອດເທົ່ານັ້ນ. ຖ້າວັນນີ້ບໍ່ມີທີ່ດິນທຳມາຫາກິນ ແລ້ວຈະຢູ່ແບບໃດ? ກໍບໍ່ແປກນະຄັບ ທີ່ຫຼາຍໆຄົນເຖິງຫຼັ່ງໄຫຼຂ້າມມາທຳງານຢູ່ໃນປະເທດໄທ ເພາະມີເຫດການແບບນີ້ເກີດຂຶ້ນຊ້ຳໆ ຊ້ຳໆ ຊ້ຳໆ ນະຄັບ ແລະ ຊ້ຳບໍ່ໜຳນະຄັບ ຄົນຈີນທີ່ມາປູກກ້ວຍ ປູກມັນ ປູກຫຍັງກໍແລ້ວແຕ່ນະຄັບ ຢູ່ໃນປະເທດລາວເນີ້ຍ ເອົາແຮງງານລາວໄປເຮັດໄປທຳແລ້ວບໍ່ຈ່າຍເງິນເດືອນກໍມີຫຼາຍພີ່ນ້ອງ ຫຼາຍຄລິບຫຼາຍຄັ້ງທີ່ຜ່ານມາກໍເຫັນອອກມາໂດຍຕະຫຼອດ ກ່ຽວກັບນາຍທຶນຈີນ ຫຼືວ່າເຖົ້າແກ່ຈີນ ບໍ່ຈ່າຍເງິນເດືອນໃຫ້ກັບແຮງງານລາວທຸກຄົນ. ມັນເຈັບໃຈສ່ຳໃດ ເຮັດງານເມື່ອຍແລ້ວຍັງບໍ່ຈ່າຍເງິນອີກ ທັງໆທີ່ຕົວເອງກໍມາອາໄສ ມາທຳງານ ມາອາໄສພື້ນທີ່ຂອງເຂົາຢູ່. ອັນນີ້ນະທຸກຄົນ ກໍຄືເປັນ ບ່າວລຳເຊື່ອວ່າຕ້ອງມີເຈົ້າໜ້າທີ່ໜູນຫຼັງ ເຂົາເຖິງກ້າເຮັດແບບນີ້. ຖ້າບໍ່ມີນາຍທຶນໜູນຫຼັງນະ ຫຼືວ່າເຈົ້າໜ້າທີ່ໜູນຫຼັງ ເຂົາບໍ່ສາມາດເຮັດແບບນີ້ໄດ້ ແລະ ເຊື່ອວ່າເຂົາບໍ່ກ້າເຮັດແນ່ນອນນະຄັບ. ຄົນຈີນນະ ກໍຕ້ອງໄດ້ມີການສະໜັບສະໜູນຈາກຄົນລາວ ເຂົາເຖິງເຮັດໄດ້. ນີ້ລະຄັບ ສັງເກດເບິ່ງໄດ້ເລີຍນະ ຄົນທີ່ລວຍກໍລວຍແທ້ລວຍວ່າ ເຮືອນບ້ານ ສຳລາດສະຫວ່າງ ລົດຫຼູ ລົດສະປອດນະຄັບ ມີເບິດທຸກລຸ້ນ ມີລົດທຸກຍີ່ຫໍ້ ແຕ່ຄົນຈົນກັບຍັງຈົນເອົາຈົນເອົາ. ນີ້ລະພີ່ນ້ອງ ຟັງແລ້ວເບິ່ງແລ້ວກຽງກັນຈັ່ງໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ເນາະ. ເບິ່ງແລ້ວກໍສາມາດຕິຊົມກັນໄດ້ພີ່ນ້ອງ ມັນສົມຄວນບໍ່ແບບເນີ້ຍ? ແຕ່ວ່າສຳລັບສ່ວນຕົວບ່າວລຳເອງ ຮູ້ສຶກວ່າມັນບໍ່ສົມຄວນນະຄັບ ທີ່ມາເຮັດແບບນີ້ ທີ່ມາທຳແບບນີ້ເນາະ. ເປັນຈັ່ງໃດກໍຂໍເປັນກຳລັງໃຈໃຫ້ກັບພໍ່ແມ່ພີ່ນ້ອງປະຊາຊົນລາວເຮົາ ສູ້ຕໍ່ໄປ ເດີນໜ້າຕໍ່ໄປເນາະ. ເຊື່ອວ່າຄົນທຳແບບໃດກໍຊິໄດ້ແບບນັ້ນ. ວັນນີ້ມັນທຳກັບປະຊາຊົນ ວັນໜ້າ ດຽວມັນກໍຈະເຈີເນາະ ກຳຂອງມັນເອງນະຄັບ. ພີ່ນ້ອງຟັງແລ້ວກຽງກັນຈັ່ງໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ເນາະ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ນະຄັບ. ຜົມຂໍຂອບຄຸນຄັບ.